ຳໂມ ຫະເວ ຣັກຂະຕິ ທຳມາຈາຣິງ ທຳຍ່ອມຮັກສາຜູ້ປະພຶດທຳ. ຄວາມດີກໍຍ່ອມຮັກສາຜູ້ປະພຶດຄວາມດີ. ເຊັ່ນ ຈະວ່າການປະພຶດທຳ ການປະຕິບັດທຳໃນຊີວິດປະຈຳວັນ ກ່ອນໃຫ້ເກີດໃຫ້ມີຂຶ້ນມາ ເຮົາຈະໄປໃນບໍລິສັດໃດ ກຸ່ມຄົນໃດ ບຸກຄົນໃດ ໃນຖານະໃດ ເຊັ່ນ ເຮົາກໍຕ້ອງວາງຈິດຂອງເຮົານັ້ນໃຫ້ຖືກຕ້ອງຕາມຖານະນັ້ນໆ ຕາມເຫດການນັ້ນໆ ແລ້ວເຮົາກໍເຂົ້າໃຈວ່າ ຊິເຫດການໃດກໍຕາມ ຖານະໃດກໍຕາມ ສ່ວນທີ່ເຮົາຈະບໍ່ເຮັດອອກມາ ບໍ່ເວົ້າອອກໄປ ຄືສ່ວນບາບອະກຸສົນ. ສະນັ້ນ ພະຜູ້ມີພະພາກເຈົ້າວ່າໃຫ້ເຮົາມີກຸສົນ ກຸສົນໝາຍເຖິງມີຄວາມບໍລິສຸດທັງກາຍ ທັງວາຈາ ທັງໃຈນັ້ນເອງ. ມີຕອນເຊົ້າ ກໍເປັນເລີກດີຍາມດີຂອງເຮົາ ຫຼືຈະມີຕອນສວຍ ກໍຈະຖືເປັນເລີກດີຍາມດີຂອງເຮົາ ຫຼືຊິແມ່ນຕອນແລງ ກໍເປັນເລີກດີຍາມດີຂອງເຮົາ. ສຳມາອາຊີວະນີ້ກໍເປັນການງານຂອງເຮົາເດ້. ການເຮັດທາງກາຍກໍເປັນການງານ, ການເວົ້າທາງວາຈາກໍເປັນການງານ, ແມ້ແຕ່ການຄິດນຶກທາງໃຈກໍເປັນການງານ. ເພາະວ່າການງານຕົວນີ້ໝາຍເຖິງ ການປະພຶດ ທັງກາຍ ທັງວາຈາ ທັງໃຈ ເພື່ອໃຫ້ເຮົາເກີດຄວາມບໍລິສຸດ ແລ້ວເຮົາຈຶ່ງຈະໄດ້ເຂົ້າໃຈສ່ວນທຳທີ່ເລິກເຊິ່ງ.